ບໍລິສັດອັນດາອໍໂຕ້ລາວຈຳກັດ ໄດ້ຈັດພິທີການນຳສະເໜີແບຣນສະຕາກແມນ ແລະ ນຳສະເໜີຜະລິດຕະພັນລົດບັນທຸກພະລັງງານໃໝ່ຢູ່ລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ສິງຫາ 2026 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສີນ ຊາງ ລີງ ປະທານກຸ່ມບໍລິສັດ ສີນກົງ ສາກົນຈຳກັດ, ປະທານບໍລິສັດອັນດາອໍໂຕ້ລາວຈຳກັດ, ມີບັນດາຫົວໜ່ວຍທຸລະກິດ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ສິນ ຊາງ ລີງ ໄດ້ລາຍງານວ່າ ໃນຖານະທີ່ເປັນຕົວແທນຈຳໜ່າຍຫຼັກຂອງກຸ່ມລົດຍົນໃນຂະແໜງລົດບັນທຸກໜັກພະລັງງານໃໝ່ຂອງລາວ, ບໍລິສັດອັນດາອໍໂຕ້ລາວຈຳກັດໃນລາວ ໄດ້ພັດທະນາຕະຫຼາດທ້ອງຖິ່ນຢ່າງເລິກເຊິ່ງ, ເສີມສ້າງພື້ນຖານການພັດທະນາຂອງຕົນ ແລະ ບັນລຸຜົນໄດ້ຮັບຢ່າງອຸດົມສົມບູນ. ສະເໜ່ຂອງລົດບັນທຸກສະຕາກແມນ ໃນຮູບແບບທີ່ຄົບຖ້ວນ ແລະ ຫຼາຍມິຕິ ປະກອບມີ ລົດບັນທຸກ X3000 6x4, ລົດບັນທຸກ F3000 6x4 ແລະ ລົດບັນທຸກ X5000E 6x4. ເຊິ່ງບົດບາດສຳຄັນຂອງຍານພາຫະນະພະລັງງານໃໝ່ໃນການສົ່ງເສີມການຍົກລະດັບສີຂຽວຂອງອຸດສາຫະກຳຂົນສົ່ງ ແລະ ການກໍ່ສ້າງພື້ນຖານໂຄງລ່າງຂອງລາວ ແລະ ຈະສືບຕໍ່ເພີ່ມທະວີການຮ່ວມມືລະຫວ່າງລັດຖະບານ ແລະ ວິສາຫະກິດ ເພື່ອຊ່ວຍອຸດສາຫະກຳຂົນສົ່ງໃນແຕ່ລະທ້ອງຖິ່ນບັນລຸການພັດທະນາທີ່ມີຄຸນນະພາບສູງ. ການນຳສະເໜີຜະລິດຕະພັນລົດບັນທຸກພະລັງງານໃໝ່ນີ້ ແມ່ນຄັ້ງທຳອິດສຳລັບການນຳສະເໜີລົດບັນທຸກໄຟຟ້າໜັກທີ່ສ້າງພາບລັກຂອງອຸດສາຫະກຳ ໂດຍນຳໃຊ້ຜະລິດຕະພັນທີ່ມີຄຸນນະພາບສູງ, ການບໍລິການທີ່ສົມບູນແບບ ແລະ ການນຳໃຊ້ໃນທ້ອງຖິ່ນ ເພື່ອຊ່ວຍໃຫ້ອຸດສາຫະກຳຂົນສົ່ງຂອງລາວບັນລຸການຫັນປ່ຽນທີ່ເປັນມິດກັບສິ່ງແວດລ້ອມ ແລະ ຄາບອນຕ່ຳ. ກັບທາງຕົວແທນຈຳໜ່າຍຂອງເຮົາຢູ່ທີ່ນະຄອນຫຼວງນີ້ ເບື້ອງຕົ້ນນີ້ປຸບນີ້ ເຮົາຈະມີສັງສິນຄ້າ, ສັງອາໄຫຼ່ ແລ້ວກໍສູນສ້ອມແປງບໍລິການ 24 ຊົ່ວໂມງ ເພື່ອທີ່ຈະຕອບສະໜອງຄວາມຕ້ອງການທີ່ພຽງພໍພາຍໃນປະເທດລາວເຮົານີ້ ເຮົາຈະອີງໃສ່ຄຸນນະພາບໃຫ້ດີທີ່ສຸດ. ທ່ານ ພຸດທະວັນ ນັນທະວົງ ກ່າວວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຍຶດໝັ້ນແນວທາງການພັດທະນາເສດຖະກິດທີ່ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ, ພ້ອມທັງໃຫ້ຄວາມສຳຄັນສູງຕໍ່ການຫັນປ່ຽນ ແລະ ຍົກສູງລະດັບຂະແໜງການຂົນສົ່ງ, ການພັດທະນາອຸດສາຫະກຳ ແລະ ປົກປັກຮັກສາສິ່ງແວດລ້ອມ ເພື່ອປັບປຸງໂຄງສ້າງພະລັງງານ, ຫຼຸດຜ່ອນການອີງໃສ່ນ້ຳມັນເຊື້ອໄຟ, ຫຼຸດຜ່ອນມົນລະພິດຕໍ່ສິ່ງແວດລ້ອມ ແລະ ປະຢັດທຶນສຳຮອງຕ່າງປະເທດ, ໂດຍໄດ້ອອກນະໂຍບາຍສະໜັບສະໜູນການພັດທະນາຍານພາຫະນະພະລັງງານໃໝ່ຫຼາຍສະບັບ, ກຳນົດທິດທາງການຫັນປ່ຽນຈາກລົດໃຊ້ນ້ຳມັນໄປສູ່ລົດໄຟຟ້າຢ່າງຄົບວົງຈອນ, ວາງເປົ້າໝາຍການເພີ່ມປະລິມານຍານພາຫະນະໄຟຟ້າ, ພ້ອມທັງສະໜັບສະໜູນຊຸກຍູ້ຢ່າງແຂງແຮງໃຫ້ມີການນຳໃຊ້ລົດບັນທຸກໄຟຟ້າ ແລະ ຍານພາຫະນະການຄ້າທີ່ໃຊ້ພະລັງງານໃໝ່ເຂົ້າໃນຂະແໜງການຂົນສົ່ງ, ກໍ່ສ້າງ, ອຸດສາຫະກຳ ເພື່ອຍົກລະດັບສີຂຽວ ແລະ ພັດທະນາຂະແໜງຂົນສົ່ງຂອງລາວໄປສູ່ທິດທາງຫຼຸດກາກບອນ, ອັດສະລິຍະ ແລະ ທັນສະໄໝ. ການສົ່ງເສີມລົດບັນທຸກໜັກໄຟຟ້າ ແລະ ການເຜີຍແຜ່ຍານພາຫະນະຂົນສົ່ງທີ່ໃຊ້ພະລັງງານໃໝ່ ບໍ່ພຽງແຕ່ເປັນທິດທາງການພັດທະນາອຸດສາຫະກຳຂອງລາວເທົ່ານັ້ນ, ຫາກຍັງເປັນວຽກງານສາທາລະນະ ແລະ ພັດທະນາເພື່ອອະນາຄົດທີ່ສອດຄ່ອງກັບຍຸກສະໄໝ ແລະ ໄດ້ປະໂຫຍດໃນໄລຍະຍາວຕື່ມອີກ.